ປາໂທ້ ພີ່ນ້ອງເອີຍ ມື້ນີ້ ໂອ້ ແດດຄັກອີ່ຫຼີ ພີ່ນ້ອງເອີຍ. ລົດບ່າວນິວໄປແລ້ວ ກັບບ່າວຍາວກໍໄດ້ ພີ່ນ້ອງເອີຍ. ລືມບອກເນາະ ຄືອີ່ພໍ່ຄືຊິຮູ້ດອກ ລາຄາຂອງຊີ້ນງົວຂອງ ບໍ່ເປັນຫຍັງດອກ ແຫຼະ ສ່ຳນັ້ນ ສ່ຳນັ້ນ. ກະຊີ້ນງົວນີ້ກະໂລ 150,000 ຂອງຊີວີນະ. ແມ່ນແຫຼະ. ໂດຍ ແລ້ວກະຊີ້ນໝູກະໂລ 120,000. ແມ່ນ ນະ ຊີ້ນໝູໂລແສນ. ເອົາ ມີຫຍັງອັນຝາກບອກເພິ່ນແດ່ ອັນອວຍພອນເພິ່ນແດ່? ມີແຕ່ກະຂອບອົກຂອບໃຈເດີ ທາງແມ່ນ້ອງ ແມ່ບຸນຈັນ ເພາະວ່າຊິໄດ້ເປັນພາເຂົ້າ ໄດ້ກິນອາຫານດີໆ ແຊບໆ ນົວໆ ກໍຂໍໃຫ້ເຈົ້າຢູ່ດີມີແຮງ ມີແຕ່ນອນຫຼັບໄດ້ເງິນໝື່ນ ນອນຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສິ່ງປະການໃດຢ່າສູ່ມາໃກ້ ມີແຕ່ຄວາມຈະເລີນ ສຸກກາຍສະບາຍໃຈ ສາທຸ. ສາທຸ. ອາຫານ ຂາຍອາຫານ. ເບິ່ງເບິ່ງ ເບິ່ງເລີຍກໍໄດ້ ເບິ່ງກໍໄດ້ ເບິ່ງ ເບິ່ງເລີຍກໍຢ່າແລ້ວ ນ້ຳແຂງນີ້ ເບິ່ງໄດ້ຫະ ແລ້ວລະ ໄປເຊັງນ້ຳແຂງຮຽບຮ້ອຍ ເຊັງນ້ຳແຂງ. ປາໂທ້ ພີ່ນ້ອງເອີຍ ມື້ນີ້ ໂອ້ ແດດຄັກອີ່ຫຼີ ພີ່ນ້ອງເອີຍ. ລົດບ່າວນິວໄປແລ້ວ ກັບບ່າວຍາວກໍໄດ້ ພີ່ນ້ອງເອີຍ. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດນຳເດີເນາະ. ກະຍິນດີເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າ ພີ່ນ້ອງເນາະ. ມື້ນີ້ກະຮູ້ສຶກວ່າກະຄ່ອນຂ້າງຮ້ອນເນາະ ພີ່ນ້ອງເນາະ ແລ້ວກະລົມພັດຄືເກົ່າ ພີ່ນ້ອງເນາະ. ຕອນນີ້ກະເວລາກະປະມານກະບ່າຍ 2 ພີ່ນ້ອງເນາະ. ແລ້ວກະສຳລັບຕອນນີ້ບ່າວແກ້ວກະມາທີ່ເຮືອນບ້ານນ້ອງສາຍຟ້າ ພີ່ນ້ອງເນາະ. ມາຫານ້ອງສາຍຟ້າກັບພໍ່ຊ້າງວ່າຊັ້ນ ພີ່ນ້ອງເນາະ. ແລ້ວກະຄືວ່າທາງຫຼັງບ່າວແກ້ວນີ້ກະແມ່ນເຮືອນນ້ອງສາຍຟ້າເນາະ ພີ່ນ້ອງເນາະ ເຮືອນຫຼັງໃໝ່. ສ່ວນນີ້ກະລົດຂອງບ່າວແກ້ວ ພີ່ນ້ອງເນາະ ລົດຈັກວ່າຊັ້ນ ພີ່ນ້ອງເອີຍ. ສຳລັບມື້ນີ້ກໍບໍ່ມີຫຍັງຫຼາຍດອກ ພີ່ນ້ອງເນາະ ຖືວ່າຊື້ຊີ້ນມາໃຫ້ພໍ່ຊ້າງວ່າຊັ້ນ ພີ່ນ້ອງເນາະ ແລ້ວກະນ້ອງສາຍຟ້ານຳ ຊື້ຊີ້ນງົວໂລໜຶ່ງ ແລ້ວກະຊີ້ນໝູໂລໜຶ່ງ ພີ່ນ້ອງເນາະ. ທາງແມ່ໃຫຍ່ກັບພໍ່ໃຫຍ່ເນາະ ພີ່ນ້ອງ ຝາກເງິນມາໃຫ້ 30 ດອນເນາະ ພີ່ນ້ອງເນາະ ແລ້ວກະຝາກທາງບ່າວແກ້ວແດ່ ແລ້ວກະພໍ່ຊ້າງແດ່ເນາະ ພີ່ນ້ອງ 30 ດອນ ແລ້ວກະຊື້ຊີ້ນໝູກັບຊີ້ນງົວມາໃຫ້ພໍ່ຊ້າງລາບກິນເນາະ ພີ່ນ້ອງເນາະ. ເພິ່ນກໍຢາກໃຫ້ບ່າວແກ້ວລາບໃຫ້ພໍ່ຊ້າງກິນວ່າຊັ້ນ ແຕ່ວ່າບ່າວແກ້ວກໍຄາວຽກ ພີ່ນ້ອງເນາະ. ຕອນນີ້ກໍຍາດເວລາມາຄືກັນ ພີ່ນ້ອງເອີຍ. ກະມີວຽກ ກະຖືວ່າໜັກໜ່ວງລະ ພີ່ນ້ອງເອີຍ. ທາງບ່າວແກ້ວກໍໄດ້ໄປໃສກະບໍ່ຢາກໄດ້ປານໃດເນາະ ນີ້ເນາະ. ແລ້ວກະໂອເຄ ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ບ່າວແກ້ວກະເຖິງຄາວຽກ ບ່າວແກ້ວກະຍາດເວລາມາເນາະ ເພາະວ່າຊື້ຂອງກິນມາໃຫ້ພໍ່ຊ້າງ ແລ້ວກະນ້ອງສາຍຟ້າ ນ້ອງບຸນທະວີວ່າຊັ້ນ. ເພິ່ນກະໂທມາບອກຢູ່ວ່າ ຂອງກິນກໍບໍ່ໄດ້ມີເນາະ ພີ່ນ້ອງເນາະ ຖືວ່າເບິດແລ້ວ. ແລ້ວກະບັງເອີນທາງພໍ່ບຸນຈັນ ຄຳບຸນເຮືອງເນາະ ແລ້ວກະແມ່ອານົງ ຄຳບຸນເຮືອງເນາະ ຝາກເງິນມາໃຫ້ 30 ດອນພີ່ນ້ອງເນາະ ແລ້ວກໍເລີຍເອົາເງິນດັ່ງກ່າວນະໄປຊື້ ແລ້ວກໍມາຊື້ມາໃຫ້ພໍ່ຊ່າງວ່າຊັ້ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຖືວ່າບ່າວແກ້ວກໍຊິເຂົ້າໄປຫາເພິ່ນເລີຍເນາະ ໄປນຳກັນເລີຍພີ່ນ້ອງເນາະ. ຕອນນີ້ກໍມາຮອດເຮືອນນ້ອງສາຍຟ້າແລ້ວພີ່ນ້ອງເອີຍ. ແດດເນາະ ແດດແຮງພີ່ນ້ອງເອີຍ. ທາງພໍ່ຊ່າງກໍຈັກເຮັດຫຍັງ ປຸກໆປັກໆ ຄືຊິແມ່ນປູກະໂຫຼປະມານນັ້ນແຫຼະພີ່ນ້ອງເອີຍ. ກໍໄດ້ ທາງບ່າວພອນໄຊກໍມາ. ສະບາຍດີເດີແມ່ເດີ ສະບາຍດີປີໃໝ່. ໂດຍ ດົນແລ້ວບໍ່ໄດ້ເຈີກັນ. ພາກັນເຮັດຫຍັງກຸກໆແກັກໆຢູ່ເນາະ? ໂດຍ ໂດຍ ສະບາຍດີບ່າວພອນໄຊ. ໂດຍ ສະບາຍດີ. ມາຫານ້ອງສາຍຟ້າ ແລ້ວກະພໍ່ຊ່າງນີ້ວ່າຊັ້ນກໍໄດ້. ມາຜູ້ດຽວບໍ່? ມາກັບເຂົາ ບ່າວໄລ ບ່າວນິວ ແລະ ເພິ່ນອອກເມືອກີ້ນີ້. ໂດຍ ບ່າວໄລໄປແລ້ວບໍ່? ຄືວ່າເຂົ້າໄປພຸ້ນຫວາ? ເຂົ້າໄປທາງພຸ້ນຄືກັນບໍ່? ແມ່ນ ໂດຍ ໂດຍ. ຈະມາທາງໃດແທ້? ກະມາແຕ່ເຮັດວຽກຫັ້ນແຫຼະ ຂ້ອຍກໍໄດ້. ໂດຍ ຕອນນີ້ກະເພິ່ນກະໂທນຳໆຢູ່ ມີວຽກວ່າທາງກັນນະກະ ໃຜ? ກະທາງໂຮງການນັ້ນແຫຼະກະ. ໂດຍ ໂດຍ ກະຍາດເວລາມາ. ສະບາຍດີເດີ ສະບາຍດີປີໃໝ່. ເນາະ ຕະມຸຕະມິຢູ່ນີ້ກໍມານອນ. ລະຫັດໃດກໍ 99 ຈຳ. ອ້າຍໄປຄຸຍນຳພໍ່ຊ່າງກ່ອນເດີ. ຄຸຍແລ້ວ ຄຸຍນຳເພິ່ນນັ້ນແຫຼະ. ໂດຍ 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 ສະບາຍດີເດີພໍ່ເດີ. ອ້າວ ສະບາຍດີ. ໂດຍ ເຈົ້າ ເຈົ້າ ກຸກໆແກັກໆຢູ່ເນາະ. ແມ່ນ ຍັງບໍ່ພັກບໍ່? ພັກແລ້ວ ຫາລົງໃໝ່ ເລີກລົງແລ້ວ. ຫາກະລົງໃໝ່ບໍ່? ເຈົ້າ. ໂດຍ ໂດຍ. ເກັບງານ. ໂດຍ ຢາກມາຄຸຍວຽກໜ້ອຍໜຶ່ງຫັ້ນນະ. ອໍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ກະບໍ່ມີຫຍັງຫຼາຍດອກ ພໍ່ເອີຍ ມາຫາເຈົ້າກໍໄດ້. ໂດຍ. ໂດຍ ໂດຍ ກະມີວຽກໜ້ອຍໜຶ່ງ. ໂດຍ ໂດຍ. ເອີຍ ສະບາຍດີເດີພໍ່ແມ່ເດີ. ອັນນີ້ກະຄືຊີ້ນ ແລ້ວກະເງິນທາງພໍ່ບຸນຈັນ ແລ້ວກະກັບແມ່ອານົງ ເຈົ້າຄືຊິຮູ້ຈັກເພິ່ນແລ້ວເນາະ. ຮູ້ຈັກເນາະ ຢູ່ ໂດຍ ໂດຍ. ແລ້ວກະເພິ່ນຝາກມາ 30 ດອນ ຝາກມາປັນກັນ 30 ດອນ. ບາດນີ້ຂ້ອຍຊື້ໃຫ້ເຈົ້າຊີ້ນງົວໂລໜຶ່ງ ແລ້ວກະຊີ້ນໝູໂລໜຶ່ງມາໃຫ້ເຈົ້າຫັ້ນນະ. ໂດຍ ເພິ່ນບອກແບບນັ້ນນະ. ໂດຍ ແລ້ວກະພາກສ່ວນນັ້ນກະເພິ່ນກະປັນໃຫ້ລູກນຳນະ. ບໍ່ເປັນຫຍັງ. ໂດຍ ດີໃຈນຳ. ເຈົ້າ ພໍໄດ້ຊື້ ໂດຍ ລູກບໍ່ໄດ້ຊື້ດອກຊີ້ນຫັ້ນນະ ມັນເປັນຂອງອັນນັ້ນ. ອັນນີ້ໄຄແນ່ ຄັນເຈົ້າເຮັດກິນບໍ່ເບິດ ເຈົ້າເຮັດແຫ້ງກໍໄດ້ນະ. ໂດຍ ແຕ່ວ່າເພິ່ນຢາກໃຫ້ລູກຫັ້ນແຫຼະມາລາບໃຫ້ພໍ່ກິນ ແຕ່ວ່າລູກບໍ່ມີເວລາ. ແມ່ນ ແລ້ວກໍເລີຍມາມອບໃຫ້ເຈົ້າລາບກິນເອງວ່າຊັ້ນນະ. ບໍ່ ເປັນຫຍັງດອກ. ແລ້ວກໍຄົບຊຸດຢູ່ຫັ້ນນະ ຊີ້ນງົວນີ້ກໍ ໂດຍ ມີເຄື່ອງນອກເຄື່ອງໃນກໍມີເບິດ ກໍມີບີ ມີເພ້ຍຫັ້ນນະ ເພິ່ນມາໃສ່ ລູກເຕັງນ້ຳກ່ອນໄວ້ ຊີ້ນໝູກໍຢູ່ລຸ່ມຫັ້ນລະ. ແມ່ນ ໂດຍ ບໍ່ຕິດບໍ່ໃສ່ເລີຍ. ໂດຍ ໂດຍ ປັບນີ້ແຫຼະ ຢ່າງເພື່ອນກໍໄດ້ 30 ດອນ. ໃຈນຳ. ໂດຍ ໂດຍ ຄິດວ່າອີກ ຄິດວ່າເຈົ້າບໍ່ຢູ່ນີ້ຫັ້ນນະ ຄິດວ່າເຈົ້າຢູ່ພຸ້ນຫັ້ນນະ. ເຈົ້າເມືອເຮືອນຍັງເນາະ. ຍັງ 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 ຍັງ. ບໍ່ດົນ ຈັກໜ້ອຍທາສີ ເກັບສີແລ້ວກໍ ເກັບສີ ບານນີ້ກໍຍັງບໍ່ຕິດເນາະ. ເອີ ທາສີແລ້ວກໍຍົກຕິດແລ້ວກໍແລ້ວແຫຼະ. ຄືວ່າຕິດລະເທື່ອໜຶ່ງ? ບໍ່ ເຮົາກົດອອກໄປທາສີ ກົດອອກກ່ອນ. ໃສ່ເຫຼັກສາກເຫຼັກຫຍັງ ໃຫ້ມັນໄດ້ສາກຕາມມາດຕະຖານນີ້ແຫຼະ. ຄັນມັນ ໂດຍ ອັນນັ້ນກໍມັນສະບາຍ ອັດອອກອັດເຂົ້າ ນ້ອງນຸ່ງລູກຫຼານໄປ ຄືໃສ່ຜ້າ ຄືເວົ້າຫັ້ນແຫຼະ ມັນບໍ່ສະດວກ ກໍມັນຊິພາໃຫ້ເຊັດຄືນໃຫ້. ແມ່ນ. ໃຫ້ມັນສະດວກເບິດ ເຮົາຈຶ່ງເມືອໄດ້ນະ. ໂດຍ ແມ່ນແຫຼະ. ເຮົາກໍມາແກ້ໃໝ່ນະ. ນ້ອງບຸນທະວີບໍ່ຢູ່ບໍ່? ເພິ່ນຈັກໄປໃສວະ ແຕ່ວ່າເດ້ ໄປອີກແລ້ວ 9 ໂມງ 10 ໂມງເຊົ້າເຫັນຢູ່ ວົນກັນຢູ່ດອກ ຊວນກັນຢູ່ກັບພໍ່ ຊ່ອຍເລັກໆນ້ອຍໆ ແຫຼະ ພາສາເພິ່ນນັ້ນແຫຼະ ພາສາຈັກຊິແນວໃດ ເວົ້າບໍ່ເປັນ. ແມ່ນຫັ້ນແຫຼະ ກໍເບິ່ງໄປນີ້ແຫຼະ ໂດຍ ກໍໄດ້. ແມ່ນ ເບິ່ງໄປເປັນຈັ່ງໃດກໍໄດ້ ກະທາງບ່າວລີເພິ່ນກະເມື່ອຍບອກຄືກັນຫັ້ນແຫຼະ. ໂອ້ຍ ຄືວ່າເມື່ອຍ ກໍຄືບ່າວລີວ່າ ລູກບອກກັບລູກສອນ ເພິ່ນວ່າມັນລູກສອນພະແນກໜຶ່ງ ລູກບອກພະແນກໜຶ່ງ ບອກລະເຮັດ. ໂດຍ ກໍບໍ່ແມ່ນລູກ ສອນ ສອນໄດ້ກະຄືວ່າຫັ້ນແຫຼະ ບໍ່ຟັງ ສອນ ກໍຄືຄົນສອນຫັ້ນແຫຼະ ກໍຊິຮ້າຍກໍບໍ່ເປັນເນາະ ລູກເຂົາ. ເອີ ພຸ້ນເດ້. ໂດຍ ອັນນີ້ກະຕິກນະ ພໍ່ເອົາມາເລີຍ ໃສ່ກໍໄດ້ ມັນຊິບໍ່ເນົ່າດອກ. ໂດຍ ລູກກໍເລືອກຢູ່ໃດ໋ ຊື້ກໍໄດ້. ໂດຍ ເພາະວ່າ ໂດຍ ຮອດແລ້ວເດີ. ໂດຍ ແມ່ນົງເຝົ້າບຸນຈັນນີ້ແຫຼະ. ຮອດ ເອີ ເພິ່ນດີໃຈ ນະ ຮອບແລງເລີກງານ. ໂດຍ ໂດຍ ໂຍກກະດູກບໍ່ເຜົາ ກິນເຂົ້ານຳກັນ. ເອົ້າ ມີມື້ໜ້າມື້ໃນ. ໂດຍ ມື້ໜ້າມື້ໃນກໍຈຶ່ງມາກັນ ມາພໍ້ກັນອີກເທື່ອໜຶ່ງເນາະ. ເສຍດາຍ. ໂດຍ ມີເວລາກໍໄດ້ ກະລູກກໍຄິດຢູ່ ຄັນພໍໄປແລ້ວຢູ່ພີ້ ແລ້ວກໍໄປເຮັດວຽກຢູ່ພຸ້ນຫັ້ນນະ ກໍ່ເຮືອນເຈົ້າເອງ ກະລູກກໍຊິໄປຊ່ອຍຫັ້ນນະ. ໂດຍ ເຖິງວ່າລູກກະຊ່ອຍເງິນບໍ່ໄດ້ຫັ້ນນະ ເລື່ອງເງິນຫັ້ນນະ ກະລູກກະຊິຊ່ອຍເປັນນ້ຳໃຈ ເອົາກຳລັງນີ້ແຫຼະໄປຊ່ອຍຫັ້ນນະ ກໍໄປໂບກຊ່ອຍເຈົ້າຫັ້ນນະ ກອກໆແກກໆຫັ້ນນະ ກະໄປເອົາປະສົບການໄປນຳຫັ້ນນະ ລູກກະຢາກໄດ້ແບບນັ້ນ ຢາກໃຫ້ພໍ່ສອນໄປນຳຫັ້ນນະ ພໍ່ປະຕູໄທນີ້ແຫຼະ ກໍໄດ້ຫັ້ນນະ. ອັນບໍ່ດົນດອກ ແຕ່ລະມັນກໍງາມເອງ ເປັນເອງນີ້ແຫຼະ. ໂດຍ ເອົາ ບ່າວລີກໍມາບໍ່ຄືນ? ຍັງ ເພິ່ນຍັງຄາແມ່ບໍ່ສະບາຍ. ແມ່ນ ເພິ່ນກໍສົ່ງຫາລູກຢູ່ ກໍ ຍັງບໍ່ສະບາຍຢູ່. ໂດຍ ຍັງບໍ່ໄດ້ເຕີມຮອດເງິນບັດໂທລະສັບ ເງິນໂທ ມີແຕ່ເງິນເນັດ ບໍ່ໄດ້ເກັບເພິ່ນ ໃຊ້ສາຍຟ້າ ເພິ່ນກໍຫຼິ້ນໂທລະສັບ ໂອ້ ສົ່ງຂໍ້ຄວາມໄປ ແລ້ວເພິ່ນຍາມນອນຈັກແລ້ວ ເປັນແນວນີ້ແຫຼະ. ໂດຍ ໂດຍ ລືມບອກເນາະ ຄືອີ່ພໍ່ຄືຊິຮູ້ດອກ ລາຄາຂອງຊີ້ນງົວຂອງ ບໍ່ເປັນຫຍັງດອກ ແຫຼະ ສ່ຳນັ້ນ. ໂດຍ ກະຊີ້ນງົວນີ້ກະໂລ 150,000 ຂອງໄອ້ຊີ້ນນີ້ນະ. ແມ່ນແຫຼະ. ໂດຍ ແລ້ວກະຊີ້ນໝູກະໂລ 120,000. ແມ່ນ ນະ ຊີ້ນໝູໂລ 120,000 ລວມທັງເບິດກະເປັນ 270,000 270,000 ນັ້ນລະ. ເອົາ ມີຫຍັງອັນຝາກບອກເພິ່ນແດ່ ອັນອວຍພອນເພິ່ນແດ່? ມີແຕ່ກະຂໍຂອບໃຈເດີ ທັງແມ່ນ້ອງແມ່ບຸນຈັນ ເພາະວ່າຊິໄດ້ເປັນພາເຂົ້າ ໄດ້ກິນອາຫານດີໆ ແຊບໆ ນົວໆ ກໍຂໍໃຫ້ເຈົ້າຢູ່ດີມີແຮງ ມີແຕ່ນອນຫຼັບໄດ້ເງິນໝື່ນ ນອນຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສິ່ງປະການໃດຢ່າສູ່ມາໃກ້ ມີແຕ່ຄວາມຈະເລີນ ສຸກກາຍສະບາຍໃຈ ສາທຸ. ສາທຸ ທາງແມ່ກໍໄດ້ເນາະ. ທາງລູກກໍຂໍຂອບອົກຂອບໃຈເດີ ທາງແມ່ເດີ ພໍ່ເດີ ຂໍຢູ່ດີມີແຮງ ໄປໃສມາໃສ ມີຄົນຮັກຄົນແພງ ຢ່າເຈັບຢ່າຈົນ ໂຊກໝານລ່ຳລວຍປີໃໝ່ເນາະ ພີ່ນ້ອງເນາະ. ທາງພໍ່ກໍໄດ້ເນາະ ພໍ່ກໍຄືກັນເດີ ພໍ່ເດີ ເຖິງວ່າບໍ່ໄດ້ເຈີກັນກໍໄດ້ ປີໃໝ່ເນາະ. ກໍດີໃຈຄືກັນແຫຼະ ມາເຫັນໜ້າ ໄດ້ປາກໄດ້ເວົ້າ. ໂດຍ ແລ້ວກະ ໂດຍ ທາງອາຍຸຄືລູກນີ້ທັງ 28 ປີ ກໍເປັນ 29 ແລ້ວ 2026 ກໍໄດ້. ໂດຍ ຄ່ອຍຂຶ້ນໄປເລື້ອຍໆ ແມ່ນ ອັນນີ້ນະ 52 53 ກໍເປັນ 54 ແລ້ວ ໂດຍ ຂຶ້ນ ແມ່ນໆ 73 ໂດຍ ແລ້ວກະທາງບ້ານນີ້ກະຢາກແຈ້ງໃຫ້ພໍ່ນຳ ຢາກຮູ້ນຳຫັ້ນນະ ໂດຍ ວ່ານີ້ກະລູກກະໄປທາງພຸ້ນແຫຼະ ທາງໃຕ້ພຸ້ນແຫຼະ ທາງອັດສະພອນເຮົາ ໂດຍ ແລ້ວກະໄປເຈີອີກເຂດໜຶ່ງ ຜູ້ຄຳພອຍເນາະ ໂດຍ ພໍ່ແມ່ກະ ແມ່ນີ້ຕາຍປະຕອນອາຍຸລາວກະປະມານປີກັບ 4 ເດືອນ ແລ້ວກະພໍ່ກໍໄປ ຕັ້ງແຕ່ລາວຍັງຢູ່ໃນທ້ອງແມ່ຫັ້ນນະ ແຕ່ ໂດຍ ໄປແລ້ວກະເລີຍບໍ່ໄດ້ຮູ້ສາເຫດຫຍັງຫັ້ນນະ ແລ້ວກະທາງລູກກະເລີຍວ່າ ອັນ ທາງ FC ໂທມາ ແລ້ວກະໃຫ້ໄປເບິ່ງນະ ຂໍຄວາມຊ່ວຍເຫຼືອ ລູກກໍໄປ ພໍດີກໍໄປເຈີເພິ່ນກໍໄດ້ນະ ຢາກມາແຈ້ງພໍ່ຮູ້ນຳຫັ້ນນະ ໂອ້ ແຈ້ງນຳແຫຼະ ໂດຍ ທາງ ໂດຍ ພໍ່ບຸນຈັນ ແມ່ອານົງກໍໄດ້ຮູ້ແລ້ວ ໄດ້ຮັບຮູ້ຢູ່ ເພິ່ນກໍວ່າອາດຈະມີຂ່າວດີຫັ້ນນະ ໂດຍ ກະລູກກະດີອົກດີໃຈ ເຊິ່ງເພິ່ນກໍໄດ້ເນາະ ກະມື້ອື່ນນີ້ກະລູກກະຊິໄປເຈາະນ້ຳບາດານໃຫ້ທາງນ້ອງອຶ່ງກັບນ້ອງຕັນ ກະທາງພຸ້ນແຫຼະ ທາງບ້ານນາແພກນະ ໂດຍ ຊິໄດ້ໄປມື້ອື່ນນີ້ແຫຼະ ດີໃຈນຳເນາະ ໂດຍ ຄືພໍ່ຊ່າງດີໃຈນຳແຫຼະ ໂດຍ ໂດຍ ໄປ ແລ້ວກະສົ່ງຫາທາງບ່າວລີແດ່ ກະເປັນຈັ່ງໃດກໍໄປເບິ່ງນຳກັນ ແມ່ນ ນະ ແລ້ວກະມີອີກ ພໍ່ໃຈບຸນອີກຜູ້ໜຶ່ງຝາກເງິນມາໃຫ້ ຢາກໃຫ້ໄປເຮັດເຮືອນໃຫ້ ອັນນະ ທາງນ້ອງອຶ່ງ ນ້ອງຕັນຄືກັນຫັ້ນແຫຼະນະ ກໍໄດ້ ໂດຍ ແຕ່ຈັກຍັງບໍ່ທັນຮູ້ວ່າມື້ໃດລະ ຢາກສົມທົບກັບບ່າວໄຫຼຫັ້ນນະ ວ່າຊິມີແຟນຫັ້ນນະ ແລ້ວກະຈັກເພິ່ນຊິວ່າແນວໃດ ກໍຢາກເຈີຢູ່ກັບບ່າວໄຫຼກໍໄດ້ ກໍຢາກ ຫາເມື່ອວັນໜຶ່ງ ແມ່ນ ຢາກລົມວຽກໜ້ອຍໜຶ່ງຫັ້ນນະ ກໍພໍໄດ້ຮູ້ຈັກຂ່າວໆຫັ້ນນະ ທາງລູກນີ້ຊື່ຫຍັງຫັ້ນນະ ທາງເພິ່ນກໍຊື່ຫຍັງ ແລ້ວກໍຊິໄປເຮັດຫັ້ນນະ ຄືວ່າເຮັດວຽກໃຫຍ່ໆນະກໍໄດ້ນະ ພໍໄດ້ຢູ່ ສະບາຍດີ ສະບາຍດີເດີລູກ ເຂົ້າມາ ເຂົ້າມາໃນ ໂອ້ ນັ່ງເພິ່ນ ໄປ ເດ້ ໄດ້ອາຫານແລ້ວເດ້ ເພິ່ນຢາກກິນເຂົ້າ ເຫັນແລ້ວບາດນີ້ ເຫັນແລ້ວປິ່ນຂ້າງ ນັ່ງກິນໃສ່ກ້ອງນີ້ກໍ ບໍ່ນັ່ງປາກ ໂອ້ຍ ເຂົ້າໃສ່ ເຂົ້າມາເຂົ້າ ໂອ້ຍ ເຫຼືອ 5% ບໍ່ ແລງຈັ່ງສັ່ງມັນ ເຈົ້າ ໄປພຸ້ນກໍໄດ້ ຢ່າມາພີ່ ຢ່າມາພີ່ ໄປເລີຍ ໜ້ອຍພໍໃສ່ກະໂຫຼງເຈົ້າ ຜ້າອະນາໄມເດີ ຢ່າມາໄປ ນ້ອງກໍຂຶ້ນຂອງພໍ່ຢູ່ໃນນີ້ ອາຫານ ອາຫານ ເອີຍ ເບິ່ງ ເອົາເບິ່ງເລີຍກໍໄດ້ ເບິ່ງກໍໄດ້ ເບິ່ງ ເບິ່ງເລີຍກໍຢ່າແລ້ວ ນ້ຳແຂງນີ້ ເບິ່ງໄດ້ຫະ ແລ້ວລະ ຜູ້ໄປເຕັງນ້ຳແຂງຮຽບຮ້ອຍ ເຕັງນ້ຳແຂງໄວ້ຮຽບຮ້ອຍ ຜູ້ໃດເລີກງານອີກ ອອກມາເບິ່ງໄດ້ແລ້ວ ຊື້ງົວກັບຊື້ໝູ ຊື້ໝູ ມາຊື້ໃຫ້ເຈົ້າ ລູກເຈົ້າ ກັບພໍ່ຊ່າງ ກັບພໍ່ຊ່າງ ກັບແມ່ຊ່າງແຫຼະ ໂດຍ ງານ ງານນັ້ນແຫຼະ ຫາກິນນຳກັນນັ້ນແຫຼະ ຮະ ເຈົ້າລືມໄປບໍ່ຄົນໜຶ່ງ ໂອ້ ກັບໃຜ ກັບໃຜ ກັບເອື້ອຍແຫຼະ ເອື້ອຍແຫຼະ ເອື້ອຍແຫຼະ ເມື່ອຄືນນີ້ກໍນອນນຳກັນ ເພິ່ນຫາກໍມາບໍ່ ສອງມື້ສາມມື້ແລ້ວເດ້ ສອງມື້ສາມມື້ ມາຊ່ອຍ ຊ່ອຍອຸ້ນເຮັດວຽກງານຊ່ອຍ ເອົາ ກໍດຽວວ່າອັນ ນ້ອງສາຍຟ້າຈ້າງເພິ່ນມາເຮັດງານບໍ່ແມ່ນບໍ່? ບໍ່ໃຊ່ ເອົ້າ ກໍດຽວວ່າເຈົ້າຈ້າງວັນເທົ່າໃດເທົ່າໃດໃຫ້ໄລ່ໃຫ້ລາວນີ້ ຊ່າງຈ້າງວັນມື້ລະແສນ ມື້ລະແສນ ຈ້າງແຫຼະ ເຈົ້າ ປິ່ນມາພີ້ ປິ່ນມາພີ້ ເຈົ້າກໍເມື່ອຍ ແມ່ສຸກກໍເມື່ອຍ ໂຍ ມີແຕ່ພໍ່ຜູ້ດຽວ ຈ້າງເພິ່ນສູບນ້ຳ ກ້ອຍປູນຊ່ອຍແມ່ເຈົ້າ ພໍໄດ້ເຮັດກິນຊ່ອຍກັນ. ບັກຫຼ້າຮູ້ແລ້ວບໍ່ ຜູ້ຝາກເງິນມາໃຫ້ ຫາຊື້ສີໃຫ້ເຈົ້າຮູ້ລະ? ຍັງ ຍັງບໍ່? ພໍ່ບຸນຈັນກັບແມ່ອະນຸ ເຈົ້າຮູ້ຢູ່ຕິ ເຈົ້າຮູ້ຈັກບໍ່? ຮະ? ຈັກຢູ່ ຈັກຢູ່. ສະບາຍດີເພິ່ນແມ່. ສະບາຍດີ ສະບາຍດີປີໃໝ່ເດີ ສະບາຍດີປີໃໝ່. ເພິ່ນກະ 2026 ແລ້ວເດ້ 2026 ຈັກປີແລ້ວດຽວນີ້ເຈົ້າ? 10 ແລ້ວບໍ່ຈັກ ບໍ່ຮູ້ອີກແລ້ວ. ເຈົ້າເກີດພັນເກົ້າຮ້ອຍເທົ່າໃດ? ເອົ້າ ບໍ່ແມ່ນບໍ່ ປີແມ່ຖາງໄຮ່ກັບອີ່ພໍ່ຖາງໄຮ່ ຫຼືອີ່ພໍ່ ອີ່ແມ່ຂຸດນາບໍ່? ປີແມ່ຂຸດນາບໍ່? ຈັກປີໃດ? ຫຼືວ່າປີພໍ່ແມ່ດຳນາບໍ່? ດຽວໄປຈົດໃບລາຍເກີດ ລູກຈະເກີດເທົ່າໃດວະ? ປີພໍ່ເຂົາຫວ່ານກ້າຫັ້ນວ່າ ໂຢ ປີນີ້ນະ ຫວ່ານກ້າ ຫວ່ານກ້າ ໂຢ ຄາແຫຼະ. ໂດຍ ບໍ່ໄດ້ຈົດລາວວ່າ ບໍ່ໄດ້ຈົດໄວ້ ບໍ່ຈື່ແຫຼະ ບໍ່ຈື່ເລີຍເນາະ. ແມ່ເຮົາບໍ່ຈື່ ແມ່ເຮົາບໍ່ຈື່ ແມ່ບໍ່ຈື່. 8 9 ປີເນາະ ປານນັ້ນແຫຼະ ຄັນບໍ່ 9 ປີ 9 ປີເນາະ. ໃສບັກຫຼ້າວ່າ ແມ່ວ່າຊິກັບມາບໍ່? ເດືອນໃດເພິ່ນຊິມາເປັນຄັ້ງ? ນີ້ສົງການປີໜ້າພຸ້ນແຫຼະ. ສົງການປີໜ້າ ຄືດົນແທ້. ຕົວະເຈົ້າເລີຍ ເຈົ້າມາຢູ່ຜູ້ດຽວ. ຕົວະຕະຫຼອດເລີຍນະ. ລາວກໍລ້ຽງລູກສອງຄົນກໍບໍ່ໄຫວແຫຼະ ມາພີ້ກໍຊິຫາກິນຫຍັງ ແມ່ກັບເຈົ້າ ຊິໄປເຮັດແບບໃດ ຄັນມາກໍດີ. ເອົາ ມີແຕ່ຈັ່ງຊັ້ນເດີພໍ່ເດີ ໂດຍ ມີແຕ່ເຈົ້າເຮັດວຽກມື້ນີ້ນະ. ເຈົ້າ ລູກກໍຊິກັບແລ້ວໄດ໋ບັດນີ້ນະ ມີວຽກທາງນັ້ນກໍໄດ້ໂທອີກບັດນີ້ ໂດຍ ກໍຍາດເວລາມານີ້ແຫຼະ ແມ່ນ ລັກມາອີກ. ຢ່າມັນ ໂດຍ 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 ໂອ້ ໄປ ຊິກັບກ່ອນເດີ ຕັ້ງໃຈເດີ ສູ້ໆ ມື້ແລງນີ້ລາບຊີ້ນໃຫ້ພໍ່ຊ່າງກິນເດີ ກັບແມ່ສຸກເດີ ແລ້ວກະເອື້ອຍຫຍັງ ເອື້ອຍແຫຼ້ບໍ່? ລາບເດີ. ແລ້ວກໍນອນເຮືອນໂລດ ເຮືອນພີ່ນ້ອງເຂົາເອື້ອຍແຫຼ້ໂລດ ນອນກໍເອົາລາວມາເຮັດວຽກຊ່ອຍແລ້ວເຈົ້າບ້ານ. ເອົ້າ ລາວບໍ່ມີເງິນ ລາວບໍ່ໄດ້ມີງານຢູ່ແລ້ວລະ ດຳນາ ລາວມາດຳ. ປີໃໝ່ນີ້ເຈົ້າໄປເຮືອນອ້າຍນິວຢູ່ບໍ່? ບໍ່ໄດ້ໄປ. ຫັ້ນນາ ຍັງເວົ້າຢູ່ ຍັງເວົ້າບໍ່ສຸດຢູ່. ໃສວ່າຊິໄປ ໄປຮອດເຮືອນພໍ່ຊ່າງບໍ່? ໄປສອງເທື່ອ ບໍ່ໄປເຮືອນພໍ່ຊ່າງ ໄປຮອດສອງເທື່ອ ເມືອມື້ອື່ນເຮືອນຈະລິບນຳບໍ່ຈັກ ຢູ່ເຮືອນໃດບາດນີ້ ເຮືອນໄປແລ້ວ. ເອົ້າ ຂ້ອຍຢູ່ ເຈົ້າເມືອ. ຮະ? ໂອ້ຍ ຢ່າວ່າມີໝູ່ຄືບຸນທະວີ ໝູ່ເຈົ້າບໍ່ຄືກັນ ໝູ່ເຈົ້າມານີ້ມີຜູ້ຍິງໂລດ ຄັນເຈົ້າໄປແມ່ນບໍ່? ໂອ້ ເຊາະຕາຍເນາະ ເພື່ອນກໍມີແຫຼະ. ມີຜູ້ຍິງສະບາຍ ໜ້າເຈົ້າບໍ່ມີແລ້ວ ເຈົ້າກໍຫາເງິນໄປຊື້ງົວໄວ້ ຢາກໄດ້ງົວກໍດີກວ່າຊິໄປລ້ຽງ. ໂອ້ຍ ຂ້ອຍບໍ່ໄປເດ້ ຂ້ອຍເຮືອນກໍມີ. ຄັນສົມມຸດແມ່ສຸກກັບພໍ່ຊ່າງຍາວນີ້ ເມືອຢູ່ພຸ້ນເດ ເຈົ້າຊິຢູ່ພີ້ຜູ້ດຽວບໍ່ ຫຼືວ່າໃດ? ຊິໄປນຳເພິ່ນບໍ່? ບຸນທະວີກໍບໍ່ໄດ້ບວດ ບໍ່ໄດ້ບວດ. ບໍ່ ໃນຄລິບບໍ່ນິວນະ ໃນຄລິບບໍ່ນິວນະ ເຮົາເບິ່ງຢ່າງກີ້ນີ້. ເປັນຫຍັງ? ພວກບ້ານວ່າ ຢູ່ວັດນະ ມີຈົວແລ້ວຢ້ານຫຍອກ ຢ້ານຂີ້ດື້ໂພດ. ບໍ່? ໂດຍ. ໂອ້ ຢ້ານຈົວຫຼາຍອົງແຫຼະ ຢ້ານຍາພໍ່ ຢ້ານຍາພໍ່ຮ້າຍບໍ່? ຢ້ານຍາພໍ່ຮ້າຍ ເວົ້າບໍ່ຟັງເນາະ. ຄັນພໍ່ຊ່າງເວົ້າ ຮຽນໜັງສື ຮຽນໜັງສື ບໍ່ຮຽນ ດິນແຂນແປ້ງໆກັນ ຢຸດ ຢຸດ ນະ ເຈົ້ານ້ອຍລູກປືນກູເບິດແລ້ວວ່າ ມາ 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 ຊ່ອຍກູແດ່ວ່າ. ໂອ້ ໂອ້ ເຈົ້ານ້ອຍ ຂ້ອຍເປັນຍາພໍ່ນີ້ ໄປແຊ່ຂ້ອຍເຮັດໂລດແຫຼະ. ໂອ້ຍ ຕົກລົງວ່າຊິເມືອຢູ່ນຳພໍ່ຊ່າງບໍ່? ຍັງບໍ່ຮູ້. ຄັນເພິ່ນເມືອນີ້ ເຮັດຈັ່ງໃດນີ້ ຢູ່ຜູ້ດຽວ ບໍ່ຄິດຮອດເພິ່ນບໍ່? ຍັງບໍ່ຮູ້ວ່ານີ້. ຄັນຊັ້ນລະເມືອຢູ່ນຳອ້າຍແກ້ວເດີ. ຍິນບໍ່? ເມືອຢູ່ນຳອ້າຍແກ້ວເພິ່ນໄດ້. ເມືອນີ້ໄດ້ຢູ່ດອກ ເມືອມາ ເມືອມານີ້ ຄັນເມືອຢູ່ພຸ້ນເລີຍ ບໍ່ມີໄປຢູ່ເຮືອນງາມ ແມ່ນແລ້ວ ໃຜຊິຢູ່ບັດນີ້? ໃຫ້ແມວຢູ່ຜູ້ດຽວບໍ່? ແມວກັບ ແມວກັບໝາສອງໂຕເດ້. ແງວໆ ຢູ່ແລ້ວ ໄດ້ກິນເຂົ້າກິນນ້ຳມື້ໆເດ້. ອ້າຍເຈົ້າກໍບໍ່ໄດ້ຢູ່ນຳເດ້ ມີແຕ່ໄປ ໄປເຮັດຈັ່ງໃດ? ນ້ອງຈະເຂົ້າມາໂຮງຮຽນກໍປີໜ້າບໍ່ ຫຼືເດືອນ 4 ເອົາມາຄືເກົ່າ ເອົາມາຕອນເປີດໂຮງຮຽນກໍ ໂອ້ ຈັ່ງ ຊັ້ນລະເດີພໍ່ເດີ ຊິໄດ້ກັບມາເດີ. ຂອບໃຈຫຼາຍໆ ເຂົ້າວຽກເຂົ້າງານກ່ອນ ເດີຫຼ້າເດີ. ບານປະຕູພີ່ນ້ອງ ຕາກໄວ້ໃຫ້ມັນແຫ້ງແລ້ວກໍຈຶ່ງໃສ່ ເພິ່ນວ່າກໍໄດ້ ສາບລາບຢູ່. ເອົາເນາະພີ່ນ້ອງ ຄືວ່າບ່າວແກ້ວມາຫາພໍ່ຊານ ແລ້ວກະນ້ອງສາຍຟ້າ ແລ້ວກະເອົາຊີ້ນ ຊື້ຊີ້ນເອົາມາໃຫ້ເພິ່ນ ແລ້ວກະລຽບຮ້ອຍແລ້ວພີ່ນ້ອງເນາະ. ຖືວ່າບ່າວແກ້ວກະຊິກັບເມືອກ່ອນພີ່ນ້ອງເນາະ ກະບ່າວແກ້ວກະທັງມີວຽກແດ່ນະ. ເອົາເນາະພີ່ນ້ອງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ປີໃໝ່ເນາະ ແລ້ວກະຢູ່ດີມີແຮງເດີ ບ່າວແກ້ວກະຊິຂໍໂຕກັບເດີນທາງກ່ອນພີ່ນ້ອງເນາະ. ເອົາ ຂໍຂອບໃຈເດີ ທາງບ່າວແກ້ວກະໄດ້ ບາຍບາຍ.